ເອົາ ສະບາຍດີ FC. ເປັນຈັ່ງໃດທ່ານໂອລ້ຽງ ໜີມາເອົາເມຍແລ້ວ ນັ້ນແລ້ວ ຊິເຮັດຫຍັງກັບເມຍ ຫາເງິນຫາຄຳບາດນີ້. ໂອ້ຍ ວ່າເຂົາຊວນກິນເບຍ. ເອົາປະນົມມືຂຶ້ນເດີ. ພໍ່ແມ່ພີ່ນ້ອງ ມື້ນີ້ພົບພໍ້ກັບສາວລາຄືເກົ່ານະ ຊ່ອງພູລະດາສາວລາວທຸກຄົນ. ນີ້ເຮົາຊິໄດ້ໜີນະ ໄປງານສູ່ຂໍໂອລ້ຽງທຸກຄົນ ໄປກັບພໍ່ກັບແມ່ ແລ້ວກະສາວດາກະຊິໄປ ບ່າວຄຳຫຼ້າແດ່ ແລ້ວກະປ້ານ້ອງໄຜ່ ໄວ້ໃຫ້ຢູ່ເຮືອນຜູ້ດຽວ ເຝົ້າເຮືອນນ້ອງໄຜ່. ຫານຢູ່ບໍ່ລະຜູ້ດຽວ? ຫານຢູ່ເພິ່ນວ່າ ຈັດປາຕີ້ຢູ່ຜູ້ດຽວ. ແມ່ເພິ່ນກະຕຽມເຄື່ອງຕຽມຂອງນະທຸກຄົນ ຊິໄປສູ່ຂໍໂອລ້ຽງນະ ເພາະວ່າໂອລ້ຽງນະໄປນອນນຳຜູ້ສາວແຫຼະທຸກຄົນເນາະ. ນີ້ສາວດາກັບພໍ່ກັບແມ່ ສາວດາກັບພໍ່ກັບແມ່ຊິເດີນທາງໄປເນາະ ໄປເບິ່ງນຳກັນເດີທຸກຄົນ ວ່າຊິເປັນຈັ່ງໃດເນາະ. ບ້ານເມຍໂອລ້ຽງກະຢູ່ໄກຈາກເຮົາຢູ່ ຢູ່ຕ່າງເມືອງນະທຸກຄົນ ຕ່າງເມືອງຕ່າງແຂວງເນາະ ຢູ່ແຂວງສະຫວັນ ເມືອງທ່າປາງທອງພຸ້ນທຸກຄົນ ກະໄກເຕີບເນາະ. ມື້ນີ້ກຳລັງຊິຕຽມຕົວໄປ ຕຽມຫຍັງແດ່ລະ ຊິໄປແຕ່ງລູກໃພ້ ເບິ່ງແດ່ທຸກຄົນ ແມ່ເພິ່ນຕຽມຫຍັງ ມາເບິ່ງ ຕຽມເສື່ອຕຽມໝອນພຸ້ນ ປາດໂທ້ ໝອນ ໝອນສອງໜ່ວຍ ຜ້າຫົ່ມອັນໜຶ່ງ ແລ້ວກະເສື່ອ ເສື່ອອັນໜຶ່ງ ສາດອັນໜຶ່ງ ນີ້ຊິເອົາໄປໃຫ້ໂອລ້ຽງນີ້ ໄປແຕ່ງເມຍໂອລ້ຽງທຸກຄົນເອີຍ. ຊິເລີ່ມໄປມື້ນີ້ເນາະ ເພາະວ່າເຂົາເຈົ້າໃຫ້ໄປແປງຮີດຕັ້ງແຕ່ຕອນແລງນີ້ເນາະ. ໄປ 15 ລ້ານ. ໂອ້ ງົວອີກເດ້ ງົວສອງໂຕ ງົວສອງໂຕ ໝູສອງໂຕ ພັກແດ່ທຸກຄົນເອີຍ. ໄກ່ 15 ໂຕ. ອັນ ຄ່າດອງເມຍໂອລ້ຽງແຮງແພງກວ່າຄ່າດອງເຮົາອີກເນາະ. ໄກ່ກະ 15 ໂຕ. ໂອ້ ມີໄກ່ອີກ 15 ໂຕ ລາວຊິໄປແຕ່ງ ກິນເຂົ້າແລ້ວແຫຼະ ເຮົາຈັ່ງຊິອອກໄປເນາະ ໄປເບິ່ງໄປຊົມນຳກັນ ບ້ານເມຍໂອລ້ຽງຊິເປັນຈັ່ງໃດ ທ່ານໂອລ້ຽງຊິມີຄວາມຮູ້ສຶກແນວໃດເນາະ. ໄປ ບາດນີ້ເຮົາຊິໄດ້ອອກໄປແລ້ວນະທຸກຄົນ ໃຫ້ນ້ອງໄຜ່ເອົາເຄື່ອງຂຶ້ນລົດ. ເອົາ ກຽມເອົາຂຶ້ນລົດ ກຽມເຄື່ອງໝອນຜ້າຫົ່ມຂຶ້ນໄປນີ້ ໄປຫາໂອລ້ຽງທຸກຄົນເອີຍ. ບາຍ ໄປຫາໂອລ້ຽງກ່ອນ. ໂຕນັ້ນລົດແກ່ງົວທຸກຄົນ ງົວຄ່າດອງໂອລ້ຽງໄປກ່ອນແຫຼະເນາະ ແຕ່ວ່າສາວດາຊິນັ່ງລົດຕາມຫຼັງເນາະ ລົດແກ່ງົວໄປກ່ອນພຸ້ນ. ໄປເບິ່ງໄປຊົມນຳກັນວ່າຊິເປັນແນວໃດບ້ານເມຍໂອລ້ຽງທຸກຄົນ. ມາແວ່ບ້ານນາຄັນໄດ ມາແວ່ເອົາແມ່ໃຫຍ່ອີກນະທຸກຄົນນີ້. ໄປເດີ ໄປເດີ ມາຫາຜູ້ເຖົ້ານີ້ ຜູ້ເຖົ້າກະຍັງເຮັດຫຍັງຢູ່ ຍັງຫາເຄື່ອງ ພີ່ນ້ອງພໍ່ໃຫຍ່ ຫັ້ນເດ້ ພໍ່ໃຫຍ່ເຖົ້າ ຍັງຫາເຄື່ອງ ລະລືມເກີບແມ່ໃຫຍ່ກະໄດ້. ເວົ້າແລ້ວກະແລ້ວເນາະ. ໄປ ໄປ. ກູກະຫາຍແລ້ວເດ້ ແມ່ອູເຖົ້າ ໄປເຮັດ ໄປຕໍ່ບາດນີ້ ຈັກຊິຮອດຈັກໂມງ ໄປເບິ່ງນຳກັນທຸກຄົນເອີຍ. ໂອ້ ອັນນີ້ແມ່ນວິວຂ້າງທາງພີ່ນ້ອງເອີຍ ຍັງແຫ້ງແລ້ງຢູ່ມາແຕ່ໃດ ນີ້. ຕອນນີ້ເຮົາກະມາຮອດບ້ານເມຍໂອລ້ຽງແລ້ວທຸກຄົນ ມາແມ່ໃຫຍ່ລົງມາ. ຜູ້ເຂົ້າຂອງເຮົາກະ ນີ້ ເອ ທ່ານໂອລ້ຽງພີ່ນ້ອງ ມາຮອດກະເອົາງົວລົງແຕ່ລົດແລ້ວພຸ້ນ ໄປແລ້ວພຸ້ນ. ນີ້ກະຢູ່ສາລານີ້ເນາະທຸກຄົນ ຊິໄດ້ນອນຢູ່ນີ້ລະມື້ແລງນີ້ ຢູ່ສາລານີ້ ນີ້ແຫຼະໝ່ອງເຮົາຊິນອນພັກມື້ແລງທຸກຄົນ ຢູ່ສາລາບ້ານຫຼັກ 11 ນີ້ເນາະ ນີ້ ໂຕເຮົາຊິນອນພັກມື້ແລງນີ້. ເຮືອນນ້ອງໄຜ່ກະຢູ່ທາງຫຼັງສາລາເລີຍເດ້ ເຮືອນນ້ອງໄຜ່ເນາະ ອະດີຈະແມ່ນເຮືອນນ້ອງໄຜ່ເລີຍນີ້ເນາະ ຢູ່ທາງຫຼັງສາລາ. ນີ້ ອ້າວ ສະບາຍດີທ່ານໂອລ້ຽງ ເປັນຈັ່ງໃດ? ມາຢູ່ນຳເມຍຢູ່ໄດ້ບໍ່? ຕາຍ ຕາຍ ຊິລອດບໍ່ມາຢູ່ນຳເມຍນີ້? ຫື ໄປແລ້ວພຸ້ນ ເຂົ້າກໍບໍ່ໄດ້. ນີ້ມາທາງ ໄປທາງໃດລະ? ນີ້ ໃຊ່ ໄປເບິ່ງວ່າໂອລ້ຽງກັບນ້ອງໄຜ່ເຮັດຫຍັງ ເພາະວ່າມື້ນີ້ເພິ່ນບໍ່ທັນໄດ້ໃຫ້ເຂົ້າເຮືອນເນາະ. ສະບາຍດີ ສະບາຍດີ ນ້ອງໄຜ່ ສະບາຍດີ. ໂອ້ ພາກັນເຮັດຫຍັງມື້ນີ້? ໂອ້ຍ ຊິລາບປາ. ຊິລາບປາ. ຈະເອົາມາເຮັດຫຍັງບັດນີ້? ໄກ່ເຮັດຮີດ. ເຮັດຮີດບໍ່? ແມ່ນ. ຈັກໂຕລະໄກ່ເຮັດຮີດນີ້? ຫົກໂຕ. ຫົກບໍ່? ຄ່າເຮັດຮີດເບິດນີ້ບໍ່? ຖາມ FC ຖາມຫານີ້ ມາເວົ້າ ເອົາແລ້ວມາ ແຮ ໂອ້ ຊິເຂົ້າເຮືອນແລ້ວພີ່ນ້ອງ FC ຖາມຫາ. ມາທາງສາລາເດ້ ແມ່ເຖົ້າລາວມາຕ້ອນຮັບ ພໍ່ແມ່ພີ່ນ້ອງເຮົາກໍນັ່ງຖ້າກັນຢູ່ນີ້ເນາະ ເພາະວ່າບໍ່ທັນໄດ້ເຂົ້າເຮືອນເພິ່ນ ເພິ່ນບໍ່ທັນໃຫ້ເຂົ້ານະ. ມາສູ່ກັນໜ້ອຍໜຶ່ງແລ້ວບໍ່? ທາງນີ້ເອື້ອຍລາວເຮັດລາບປາພຸ້ນ ບໍ່ໄດ້ໃສ່ນ້ຳບໍ່? ໃສ່. ໃສ່ໝໍ້ໜ້ອຍເດ້. ຂົ້ວເດີ. ຄັນຢາກກິນຂົ້ວບອກພວກເຮົາເດີ ພວກເຮົາຊິຂົ້ວໃຫ້ ຢ້ານວ່າຜູ້ບໍ່ກິນ. ຂົ້ວແດ່ຫັ້ນແຫຼະ ໂດຍ ຂົ້ວຄົນລະເຄິ່ງເອົາ. ເອົາ ສະບາຍດີ FC. ເປັນຈັ່ງໃດທ່ານໂອລ້ຽງ ໜີມາເອົາເມຍແລ້ວ ບອກແມ່ນແຫຼະ. ຂ້ອຍໄດ້ເມຍແລ້ວ ເພາະວ່າ ເອົາ ເວົ້າຕິແຫຼະ ເຂົາຖາມຫານີ້. ໃຜຖາມຫາເລີຍ ຄືຫຼາຍຢູ່ໃນ FC. ເອົາ ເປັນຈັ່ງໃດ ຊິເອົາເມຍຜູກແຂນມື້ອື່ນບໍ່? ແມ່ນ. ເອົາ ຊວນ FC ແດ່ຕິ. ເບິ່ງແດ່ ຊິໄດ້ເມຍແລ້ວນີ້ ກະເບີກະບະ ຊິໄດ້ເມຍແລ້ວພີ່ນ້ອງ ບໍ່ຫານຮອດເວົ້າບາດນີ້. ບໍ່ຢາກຫານປານໃດໃດ. ບັດເອົາເມຍຄືຫານຊະ. ໂອ້ ບໍ່ຢາກ. ຮະ? ສ່ຳນີ້ ສ່ຳເມຍ ສ່ຳເມຍ. ຢ້ານແຕ່ຄອດເນາະ. ເປັນຈັ່ງໃດ ເຮັດຫຍັງບໍ່ເປັນບໍ່ ຈັ່ງວ່າຢ້ານຄອດເມຍ? ຮະ? ຫຍັງຄືເປື້ອນແທ້ນະ? ເປັນຈັ່ງໃດຄວາມຮູ້ສຶກເຈົ້າມາເອົາເມຍບາດນີ້? ເປັນຈັ່ງໃດ ໜີພໍ່ໜີແມ່ມາເອົາເມຍແລ້ວ ບາດແລ້ວ ໂອລ້ຽງໜີອອກຈາກບ້ານ. ໂອ້ຍ ກວບສາມຄືນ ຂ້ອຍກໍເມືອຄືເກົ່າ ເຫັນຂ້ອຍຄືເກົ່າແຫຼະ. ບ້ານ ຂ້ອຍຍັງຊິພາເມຍເມືອຢູ່ເປັນເດືອນ ນະ ລົງມາ. ບໍ່ເຮັດຫຍັງບໍ່? ຂ້ອຍກໍລົງມາແລ້ວ ປູກໄມ້ ແຕ່ງງານກຸບໆຢູ່ໃດ. ແຕ່ງງານແລ້ວນີ້ ຊິເຮັດຫຍັງກັບເມຍ ຫາເງິນຫາຄຳບາດນີ້? ໂອ້ຍ ວ່າເຂົາຊວນຂຶ້ນວຽງຢູ່ໃດ. ຮະ? ວ່າເຂົາຊວນຂຶ້ນວຽງ. ໄປເຮັດງານຢູ່ວຽງບໍ່? ແມ່ນ. ເປັນຄົນດີແຫຼະເນາະດຽວນີ້. ແມ່ນ. ບໍ່ເປັນຄົນຄືເກົ່າແຫຼະເນາະ. ແມ່ນ. ເອົາຊະ ເບິ່ງອີກນີ້ ຮັບຊົມກັນຕໍ່ໄປວ່າຊິເປັນຈັ່ງໃດ ໂອລ້ຽງນີ້. ຄືມື້ນີ້ກໍຄືມາແປງຮີດສູ່ຂໍນະທຸກຄົນ ເພາະວ່າມື້ນີ້ຍາມມື້ແລງເນາະ ມື້ອື່ນເຊົ້າຈັ່ງຊິໄດ້ຜູກແຂນເນາະ. ແມ່ນ. ໂອ້ ມັນກໍຄືບ້ານເຮົານີ້ແຫຼະ. ເມືອຢູ່ນຳລະບ່າວຢູ່ສະຫວັນ ເພາະວ່າໄດ້ໄກ່ສອງໂຕ. ກໍລັກມາ ຂ້ອຍຄິດຮອດເມຍຂ້ອຍແຮງ ກໍເລີຍວ່າ ໂອ້ ມາເອົາເລີຍນະ ສະວ່າ ຄ່າລົດບໍ່? ໂອ້ຍ ບໍ່ໄດ້ຊໍ. ຮະ? ບໍ່ໄດ້ຊໍ. ໄກ່ສອງໂຕຫະ? ແມ່ນ. ໂອ້ ຂະໜາດເນາະ ໄດ້ເມຍຍ້ອນໄກ່ບໍ່ຊະນີ້? ແມ່ນແຫຼະ ໄດ້ເມຍຍ້ອນໄກ່ຄືເຂົາວ່າ. ໄດ້ເມຍຍ້ອນໄກ່ສອງໂຕ ເງິນບໍ່ມີພໍກີບ ເອົາໄກ່ມາແລກຄ່າລົດມາ. ໂອ້ ອ້າວ ເພິ່ນຊິຍໍຜັກເຂົ້າແລ້ວນີ້ເນາະ ຜູ້ໃດຂົ້ວລາບປາແລ້ວ ເປັນຕາແຊບເຮີ້ຍ. ຈັກໜ້ອຍຊິໄດ້ກິນເຂົ້າຂົ້ວລາບປາອີກແລ້ວນີ້. ນ້ຳນ້ອງໄຂ່ມຸກກະ ນີ້ ພໍ່ແມ່ຜູ້ເຖົ້າເພິ່ນກໍນັ່ງຖ້າຢູ່ສຸກສາລາພັກຜ່ອນເນາະ ເພາະວ່າຕອນຄ່ຳເພິ່ນຊິໄດ້ລ້ຽງຮີດທຸກຄົນເອີຍ. ນີ້ ຢູ່ສາລາ ຢູ່ສາລາບ້ານນີ້ນະ ເອົາເຮືອນບໍ່ທັນໄດ້ເນາະຕອນນີ້. ເອົາໄປ ລາມາພີ້. ຕອນນີ້ກໍໂອລ້ຽງຍໍຜັກເຂົ້າມາໃຫ້ພໍ່ແມ່ກິນແລ້ວເນາະ. ໂອ້ ຫຍັບອອກລູກ ຫຍັບອອກ ຫຍັບອອກຫາ. ໂອ້ ແມ່ໃຫຍ່ລະ ໄປ ອັນນີ້ ໄດ້ເງິນພີ່ອ້າຍ. ຍໍພາເຂົ້າ ພາເຂົ້າມາໃຫ້ກິນລະ ບອກກ່ອນ ກິນເຂົ້າ. ອັນນີ້ອູລ້ຽງກັບເມຍຍໍມານີ້ ນີ້ ມື້ແລງກິນຕໍ່ ໃຊ່ເລີຍ. ມາເດີ ມາເດີ ຫຼັງຈາກກິນເຂົ້າແລ້ວຮຽບຮ້ອຍ ພໍ່ໃຫຍ່ລາວກໍມາສອນເລື່ອງອູລ້ຽງເນາະ. ເພິ່ນມາມື້ແລກຫາເປັນຈັ່ງໃດແຫຼະບາດນີ້? ມາມື້ແລກກໍຄືຂ້ອຍເວົ້າຫັ້ນແຫຼະ ເພາະວ່າ ກໍວ່າອັນມັກລູກມັກເມຍ ມັກບໍ່ມັກ ທຸກຍາກ ທຸກຍາກກໍບໍ່ຕິ ບໍ່ຕິ ແລ້ວກໍໂທເອົາພໍ່ມາ ບໍ່ເອົາມານະ ອັນໄປນຳເອົາພໍ່ ບໍ່ເມືອໄດ້ ເຂົາຊິໂທເອົາ ຫ້ວຍ ບໍ່ໄດ້ກໍບໍ່ເມືອ ຈັກວ່າໄດ້ ແລ້ວຂ້ອຍຊິໂທມາໃຫ້ໄວເທົ່ານັ້ນແຫຼະ ຢ້ານມີຂ້ອງເນາະ. ຖືກມື້ຝົນຕົກ ພາໄປຈັບອຶ່ງຢູ່ບ້ານຂ້ອຍ ປຸ້ນ ເມືອງຕາກອນຊອງ. ມາເບິ່ງ ພາ FC ມາເບິ່ງພໍ່ໃຫຍ່ລາວແປງຮີດ. ນີ້ບໍ່? ນີ້ລົມ ລົມມັນກໍບໍ່ໄໝ້ ກໍບໍ່ຂີ້ກະຕົກ ມັນ ກໍຫາແມ່ ໄກ່ເຈັດບໍ່? ໄກ່ເຈັດ ເຈົ້າຄືບໍ່ໄປເອີ້ນນຳແມ່ເຈົ້າມາ? ຮີດໝູ່ເຈົ້າຫາ. ເອີ້ນລາວບໍ່? ໄກ່ຂາວ ດາວໂລ້ນໄກ່. ເອົາຂຶ້ນ ເອົາມາແຕ່ຫັ້ນ ໝໍ້ຫັ້ນ ແລ້ວກໍເອົາຂຶ້ນໄປ ກັບຖ້ວຍຫັ້ນ ຖ້ວຍອັນມື້ນັ້ນຫັ້ນ ຖ້ວຍມື້ນັ້ນ. ເພິ່ນແປງຮີດແປງຄອງທຸກຄົນ ຮີດຄອງເພິ່ນ ໝູນ້ອຍໂຕໜຶ່ງ ໄກ່ກໍເຈັດໂຕເພິ່ນ. ແລ້ວ ແລ້ວໄດ້ດອກ. ໂອ້ ໂອລ້ຽງ ແລ້ວໄດ້ ເອົາເລີຍນະ ຂໍແຕ່ມັນແລ້ວ. ເຈົ້າຂຶ້ນເຮືອນເອົາ ແລ້ວນີ້ໝູນີ້ ໝູກັບໄກ່ບໍ່? ຍັງແລ້ວເວີຍ ເອົາລວກ ເອົາຍັງ ລວກ ເພິ່ນແປງຮີດທຸກຄົນ. ໄກ່ນີ້ບໍ່ໄດ້ຂ້າບໍ່ໄກ່? ເອົາ ເອົາ ຖືໝໍ້ ພໍ່ໃຫຍ່ໄປຂຶ້ນທາງໃດລະ? ມື້ອື່ນຕົວນະ. ນັ້ນແຫຼະ ຍ່າກັບລູກໃພ້ ຖືຖ້ວຍຖືໝໍ້ ເອົາ. ນັ້ນເດ້ ເພິ່ນໃຫ້ຂຶ້ນມາໄດ້ແຫຼະ. ມາເບິ່ງພໍ່ໃຫຍ່ລາວແປງຮີດ. ນັ້ນເດ້. ຂຶ້ນທາງນອກ ອອກທາງເປິງ ລວງກັບລາ ລຽກກັບເບິ່ງ ເອີຍ ປອກປອກມານາປັດ ອາຈານປອງເອີຍ ອົງສຸອົງເບີນເຕີນປອກ ຈະໄດ້ຈະບໍ່ວັດ ຊື່ຊະເວກ້ອຍຊະວອຍພຸງ ຈາດອຍແອມ ງວຍດອຍແອມ ອາມາຍອາເດເຕີ ໄດ້ເຊື່ອໝໍເຊື່ອເບີນ ໄດ້ໄປໝໍໂອ້ຍເດ້ ບໍ່ໄດ້ອັນເລີ່ມເຕີ ອັນນັ້ນເຕີ ໄດ້ ເພື່ອຢາກເພື່ອຊ່ວຍ ເຍໝູກູດະເມຍເກີຍ ເຊື່ອໝໍເຊື່ອເບີນ ອັນໄປ ແລ້ວກໍໃນໃຄຕີໄດ້ອັນເດເຕີ ເພິ່ນເວົ້າພາສາເພິ່ນນະທຸກຄົນ. ເນາະ ໄດ້ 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 ຊອບເຈງເອີຍ ຕຶກໄດ້ ຄົນນອກ ເພິ່ນລ້ຽງຮີດແລ້ວແຫຼະເນາະທຸກຄົນ ມີແຕ່ວ່າຊິຂົ້ວໄກ່ ຂົ້ວໝູອີກບັດນີ້ເນາະ ໝູລ້ຽງຮີດ ໄກ່ແດ່. ໄດ້ລູກເຂີຍດີໃຈບໍ່ແມ່ເຖົ້າ? ດີໃຈ. ລູກເຂີຍຊິໄຖນາໃຫ້ກິນເຂົ້າເປັນບໍ່ເດເນາະ ດຳນານີ້ຊ່ອຍແມ່ເຖົ້າເດ. ໃຊ້ບໍ່ໄດ້ອອກແຕ່ຂ້າງກັນແລ້ວເດ ຫຼືວ່າໄປຂ້າໝູຂ້າໄກ່ພຸ້ນ. ຢ່າລືມ ໃຊ່ລະ ຮະ ຮະ ທີ່ນີ້ຈະແມ່ນໄກ່ທຸກຄົນເອີຍ ໄກ່ເຈັດໂຕນີ້ ໄກ່ລ້ຽງຮີດນີ້ນະ. ໂອ້ ເພິ່ນຊອຍປາຜູ້ສາວເດ້ນີ້ເນາະ. ມີແຕ່ຜູ້ສາວບໍ່ ຫຼືມີຜົວແລ້ວ? ຂ້ອຍມີຜົວລະ. ເນີ ໝໍຜູ້ໜຶ່ງມີຜົວແລ້ວ ສອງຄົນຍັງໂສດບໍ່? ໂອ້ ຜູ້ສາວ ໂອ້ ລ້ຽງຄົວໝູລ້ຽງຮີດ ປານນ່າຢາກໄດ້ເມຍຄົວໝູກໍບໍ່ເປັນ ພີ່ນ້ອງເອີຍ ໂອ້ ລ້ຽງນີ້ ເປັນບໍ່ບາດນີ້ ເອົາເມຍລະ ຮະ ເປັນບໍ່ ທ່ານໂອ້ລ້ຽງ ເປັນບໍ່ລະໄຖນາບາດນີ້? ເອົາເມຍແຫຼະ. ແອບເອົາແລ້ວເວົ້າເອີຍ. ແອບເອົາບໍ່? ບໍ່ຂີ້ຄ້ານຄືເກົ່າໃດ ເອົາເມຍແຫຼະ ຍິນບໍ່ແຫຼະ? ເຊົາເປັນບ້າບັດນີ້. ຄືວ່າກັນບໍ່ມີຫຍັງກິນ ອອກໄປລ້ຽງຂຽດ. ເອີ ສອງຄົນ ກໍໄປຫາກິນ ແຕ່ວ່າຫາຢາກຫາກິນ. ມີແນວກິນກໍຊິນັ່ງຢູ່ ບໍ່ມີແນວກິນກໍໄປຫາຂຽດກົບ ໄປຫາຢ້ຽງ. ເອົ້າ ຊິຂ້າໄກ່ລ້ຽງຮີດແລ້ວນີ້ ເອົ້າ ນ້ອງເຂີຍກັບລູກນີ້ເນາະ. ໂອ້ ເອົ້າ ເອີ ມັນຊິໄປຍິກຫົວ ຍິກມັນແລ້ວມັນກໍຂາດໃຈຕາຍມັນ. ຕອນນີ້ກໍຄ່ຳແລ້ວນະທຸກຄົນນີ້ ກຳລັງເຮັດກິນເຮັດຢາກ ເພິ່ນກໍຊາຍເຂົ້າຢູ່. ໂອລ້ຽງຈັກໄປໃສແຫຼະ ໂອລ້ຽງຫິວເຂົ້າກ່ອນໝູ່ແຫຼະ ໂອລ້ຽງ ໂອລ້ຽງກັບເມຍຫິວເຂົ້າແຫຼະ. ກິນມັນອີ່ມ ກິນຕົ້ມໝູບໍ່? ໂຕນີ້ອີ່ຫຍັງ ລາບປາ ລາບປານີ້ ເອົາໄປຂົ້ວນຳແດ່ເດີລະ. ໂອ້ ຈະກິນຂົ້ວບໍ່? ເອີ ກິນເຂົ້າມັນອີ່ມກ່ອນກໍໄດ້ ກິນໂລດ. ກິນເຂົ້າກ່ອນຕິລະ ກິນເຂົ້າກ່ອນ ເພິ່ນຫິວເຂົ້າແຮງນີ້. ໂອ້ຍ ລາບປາ ພໍດີເຄິ່ງ ແລ້ວກໍຕົ້ມໝູນ້ອຍເນາະ. ແມ່ຄົວທາງນີ້ເຮັດອີ່ຫຍັງທາງ? ໂອ້ຍ ອັນນີ້ຊົ່ວໝູ ຊົ່ວໝູນີ້ແຫຼະເນາະ. ໂຕວ່າເພິ່ນຄົວເວັນນີ້ທຸກຄົນ ຄົວເວັນນີ້ ໄດ້ຈົ່ງໄວ້ໃຫ້ໄດ້ ວ່າຢາກກິນຈ້ຳ. ເຂົາອັນນັ້ນເລີຍ ເຂົາກໍເຮັດ ມາແລ້ວບໍ່? ລາບປາອີກ ມື້ນີ້ກັບຊົ່ວໝູ ຢູ່ເຮືອນບ່າວໂອລ້ຽງ. ອາຫານແລງນັ້ນນີ້ ກິນເຂົ້າແລງນຳກັນເດີພີ່ນ້ອງບັດນີ້. ກິນເຂົ້າເດີນມື້ ກິນເຂົ້າກໍ ມັນກໍບໍ່ຢາກຮຸ່ງປານໃດເນາະ ໄຟມັນບໍ່ພໍ. ນີ້ກໍພໍແລ້ວ ຄົວລາບນີ້ແຊບຢູ່. ເອົາໂລດນະ ຄືເກົ່າ ມາຕໍ່ຍາມມື້ເຊົ້າເນາະທຸກຄົນ. ໂອລ້ຽງແຕ່ງໂຕຊິເຂົ້າພາຂວັນ ມາຕໍ່ຍາມມື້ເຊົ້າເລີຍເນາະ. ໂອລ້ຽງແຕ່ງໂຕຊິເຂົ້າພາຂວັນແລ້ວເດ້. ມີເຂີຍປອມກໍມີ ເພິ່ນກໍຕຽມໃຫ້ແລ້ວເດ້ເນາະ. ຖືເບິ່ງລະຄືບໍ່ລະ ລອງຖືເບິ່ງ. ເອີ ຫັ້ນເດ້ ເປັນຄົນດີແລ້ວ ບັດນີ້ໄດ້ເມຍແລ້ວເນາະ. ບໍ່ກະເບີກະບະຄືເກົ່າແລ້ວເນາະ. ຢູ່ດີໆໄດ້ເດີ. ເອີ ແມ່ເຖົ້າວ່ານັ້ນຊິໄປກະບອກຊອກກະບັງເພິ່ນໄດ້ເຮີ້ຍ. ເພິ ່ນບອກທາງຄວນ. ເອີ ເອີ ຕັ້ງມຸກຕັ້ງໃຈ. ເຂີຍປອມກັບພຸ້ນເດ້ ເຂີຍປອມກັບບັກຫຼໍ່ໜຶ່ງ ເຂີຍປອມກັນນະ. ຕອນນີ້ກຳລັງຕຽມໂຕຊິແຫ່ໄປເຂົ້າພາຂວັນເນາະທຸກຄົນ. ຈັກໜ່ອຍກະໄປເບິ່ງນຳກັນອີກເນາະ. ສະບາຍດີກໍເວົ້າຕິແຫຼະ. ສະບາຍດີ FC ມາເດີ. ເອີ ມາເດີ ງານແຕ່ງບ່າວລ້ຽງເນາະ. ເວົ້າແຫຼະ ໃຜຢາກມາກໍມາໄດ້ ເຊີນຊວນເນາະ. ຢູ່ໃສລະບ້ານເມຍເຈົ້ານີ້? ຢູ່ບ້ານຫຼັກ 11 ເມືອງໃດ ແຂວງໃດລະ? ແຂວງສະຫວັນນະເຂດ. ເອີ ຊວນ FC ທຸກຄົນເນາະ. ເອີ ມາຜູກແຂນບ່າວໂອລ້ຽງມື້ນີ້ເນາະ. ກຳລັງຕຽມໂຕນີ້ພີ່ນ້ອງ. ຕອນນີ້ກະແຫ່ເຂີຍມາແລ້ວທຸກຄົນນີ້ເນາະ. ເອົາ ຮັບເຂີຍເຂົ້າເຮືອນແລ້ວເນາະ. ນີ້ຈະເປັນເຮືອນຊານເພິ່ນທຸກຄົນເລີຍ. ເອີ ເອົາ ຮັບເຂີຍເຂົ້າບ້ານ. ເອົາ ທ່ານໂອລ້ຽງ ເຂີຍ ເບິ່ງບໍ່ໄດ້ວ່າໝູ່ຈຸເປັນເຂີຍນີ້ເວີຍ. ໄປເຂົ້າໄປ ແມ່ເຖົ້າ. ເຂີຍບໍ່ໄດ້ບໍ່? ໂອ້ຍ ຈັກໜ່ອຍ ຈັກໜ່ອຍ ຈັກໜ່ອຍມັນຊິເປັນແກ້ວດອງສອງຊັ້ນ. ນີ້ ໂດດເດີໄປແດ່ເດີ ຈັກໜ່ອຍ. ຜູ້ເດ້ເຈົ້າສາວທຸກຄົນນະ ກຳລັງຊິສູດຂວັນເນາະ. ຮະ ໂອ້ ພະຍາ ໄຂ່ປອມແລ້ວນີ້ທຸກຄົນນີ້. ເພິ່ນກຳລັງຊິສູດເນາະ. ໃຫ້ເມຍຖືນ້ຳ. ອັດປະຕູໄວ້ກ່ອນ. ເອົາ ຕັ້ງຈິດຕັ້ງໃຈເດີ ແນມໄຟທຽນເດີ ແນມສູງເດີ. ຂໍຄວາມສະຫງົບນຳຍາດຕິພີ່ນ້ອງເຮົາທຸກຝ່າຍ. ມື້ນີ້ທຳພິທີມຸງຄຸນໃຫ້ລູກໃຫ້ຫຼານ ມີພາເຂົ້າພາຂວັນມອບໃຫ້ເປັນສິລິມຸງຄຸນ. ໄຊຍະຕຸພາວັງ ໄຊຍະມັງຄາລັງ ດັ່ງນີ້ເປັນເຂົ້າປາກົດເຂົ້າພັນປີ ສຳລິດທິໄຊຍະໂສກ ປະກອບໂຍກເປັນລິງ ມີຂວັນຕາມຂະບວນບູຮານ ແທ່ງໄວ້ຂັດນ້ອງໃບ ຍົກຂຶ້ນພຽງຕາ ຂັນສົມມາລຸງຕາເຈົ້າໂຄດ ໂພດເຂົ້າໄວ້ເງິນຂາວ ລູກສາວກົກເພິ່ນຂາດຂ້າຫຼາຍ ລູກສາວກາງເພິ່ນຂາດ ທາງດອກເຂົ້າເພິ່ນຕາເກສາ ງາມຈັງໄລທ່ຽວທຳໄມວັນນີ້ ລິງສົມສີຂອງທ້າວຄືຜູ້ທ້າວອິນແປງ ໃຫ້ເຈົ້າມາເພື່ອແພງຍືນຍາວເຖິງເທົ່າ ຮ້ອຍກັບເຂົ້າເນັ້ນຍິ່ງເຈຍລາຄາຄົນແຂ່ງ ໃຫ້ເຈົ້າເຂົ້າຢູ່ແຂ່ງເວລາຄົນຂາ ໃຫ້ເຈົ້າເຂົ້າຢູ່ຄາລຽງລາຍ ເຂົ້າຢູ່ຄາເຮງ ຮຽງຮ່ວມໄຊຍາ ຍາມຄົນມາເຮືອນເຮົາ ເຫັນແມ່ເຖົ້າບ່າຄານໃນວົງວານ ຊຸມຊື່ນແຫ່ເຈົ້າຂຶ້ນຫານາງ ທີ່ຫົວຫາງພຸດນາກ ລາວເລັກຫຼາກພີ່ນ້ອງໃນດວງທຳ ໂຕຂັນແກ້ວຮອງຮັບພາຂວັນ ຄືດັ່ງຊາວສະຫວັນລົງມາຕັ້ງແຕ່ອິນ ທ້າວແບ່ງໄກສອນດອກໄມ້ສອງເຕັມເກົ້າ ກໍຈະເຊີນຂວັນເຈົ້າພ້ອມທຳທັງສອງ ວ່າມາເດີຂວັນເອີຍ. ຍາມເມື່ອຕາເວັນຄ້ອຍຄ່ຳລົງລັບປ່າແສງ ຍາມຕາເວັນແດງລົງລັບປ່າໄມ້ ໃຫ້ຂວັນນາງມາທຽມນາງຢ່າຊ້າ ແມ່ເຈົ້າແອ້ມສວມຖ້າຕົກແຕ່ງຄອຍຫາ ມີທັງຜ້າກາສາແພໄລຊ້ອນເສື້ອ ຜົມບໍ່ຍາວໄປສຸມໃສ່ຊອງ ຝູງບ່າວພີ່ນ້ອງບ້ານໃຕ້ຄອຍຫາ ນາງທິດາບ້ານເໜືອມາຄອຍເບິ່ງໜ້າ ເພິ່ນສາເຈົ້າບຸນກວ້າງເສີໄພມີ ໃຫ້ເຈົ້າມາສະເຫວີຍງ່າຍ ພາຂວັນແຕ່ງໃໝ່ ໃຫ້ໄດ້ປ້ອນເຂົ້າໄຂ່ຂວັນເຈົ້າທັງສອງຕາມທຳ ວັນດີ ຂ້ອຍຈະເອົາສອງສີຮຽງໝອນຊ້ອນເສື້ອ ໃຫ້ເຈົ້າມາສືບເຊື້ອພໍ່ແມ່ແທນເຮືອນ ເຖິງປີເດືອນພົນຫ້ວຍຫ້ອງຮ່ຳ ວັນ 7 8 ຄ່ຳ ໃຫ້ເຈົ້າຢູ່ຈຳສິນ ວັນ 14 15 ຄ່ຳ. ເອົາປະນົມມືຂຶ້ນເດີ ເບື້ອງໜຶ່ງເດີຫຼ້າເດີ. ເອົາໃຫ້ພອນວິດທ້າຍ ສຸດທ້າຍແລ້ວຈັ່ງຜູກມັດແຂນເດີ. ສາທຸ ສາທຸ ນະໂມຕັດສະ ພະຄະວະໂຕ ອະຣະຫະ ເດີ ຊິໄປຖືກຄົນດຳຄົນແຫຼ້ ຊິກັບຂາວກ້ຽງມື່ນ ອາຍຸຍືນຮອດຮ້ອຍ ງາມຈ້ອຍດັ່ງມາທີ ຊິໄປຖືກຄົນດີກໍຊິດີໄປໜ້າ ມີວິຊົມວິຊາຫຼາຍສໍ້ ໄປຖືກພໍ່ລຸງຫຼືແມ່ປ້າອາວອາພຸ້ນພັດແຮງດີ. ຕອນນີ້ກໍພິທີສູດແລ້ວລຽບຮ້ອຍແລ້ວນະທຸກຄົນ ມີແຕ່ວ່າຊິມັດແຂນເຈົ້າບ່າວເຈົ້າສາວເນາະ. ນີ້ພໍ່ແມ່ພີ່ນ້ອງກໍມາກັນເຕັມເຮືອນຫຼາຍຄົນ ບັນຍາກາດເນາະ. ບົ່ງສົ່ງໃຫ້ເປັນເຫຼົ່າກໍວ່າດີ ມື້ນີ້ວັນນີ້ ແຕ່ນີ້ປົງເຄືອເຈົ້າຜົວເມຍໃຫ້ເປັນຄູ່ຄືນົກທົ່ວ ເປັນຜົວເມຍຄືນົກອຽງ ໃຫ້ທ່ຽງໝັ້ນຄືເສົາສາເມນ ຢ່າໄດ້ຂາດຂາດຮ້າງເປັນໄມ້ຫາງສອງເດີລູກເດີ. ໃຫ້ເຈົ້າພັນກັນເໝືອນດັ່ງເຊືອກເຮືອ ເຟືອກັນເໝືອນດັ່ງເຊືອກຊ້າງ ຢ່າໄດ້ມ້າງຈັກຍາມ. ໃຫ້ເຈົ້າເປັນເສດຖີມີມັ່ງນັ່ງກິນນັ່ງທານ ລ້ຽງລູກຍິງໃຫ້ເຈົ້າໄດ້ລ້ຽງຫຼາຍ ລ້ຽງລູກຊາຍໃຫ້ເຈົ້າໄດ້ລ້ຽງງ່າຍ ຕື່ນເຊົ້າມາໃຫ້ເຈົ້າ ແລ້ວພິທີສູດຂວັນກໍເພິ່ນໄດ້ຜູກແຂນນະທຸກຄົນເນາະ ຜູກແຂນຄູ່ບ່າວຄູ່ສາວນີ້ນະ ກໍຈະມາຜູກແຂນໃຫ້ບ່າວໂອລ້ຽງນີ້. ໃຊ່ ປ້ອນໄຂ່ເຈົ້າບ່າວເຈົ້າສາວ ອ້າວ. ກືນມັນເບິດເດີ. ກິນນ້ຳໂລດ. ໃສລະນ້ຳມີບໍ່? ແຂນໄຂ່ແລ້ວ. ກືນເບິດແລ້ວບໍ່ໄຂ່ຫັ້ນ? ຫ້ຄ້ຳໃຫ້ຄູນ ໃຫ້ຜົວດຽວເມຍດຽວ ຜົວສ້າງລູກປຸກເປັນ ຄິດເງິນໃຫ້ໄດ້ເງິນ ຄິດທອງໃຫ້ໄດ້ທອງ ລ້ຽງງົວໃຫ້ໄດ້ລ້ຽງຫຼາຍ ລ້ຽງຄວາຍໃຫ້ໄດ້ລ້ຽງແຜ່ເດີຫຼ້າເດີ. ໃຫ້ມີລູກມີຫຼານເປັນຜູ້ຢູ່ນຳ ໃຫ້ເຈົ້າມີເງິນມີຄຳເຕັມຖົງລົ້ນໄຖ ໃຫ້ໄດ້ເຮືອນຫຼັງໃຫຍ່ແອ້ມຝາກະດານ ໃຫ້ມີລູກມີຫຼານຍັ່ງຮຸ່ງສາບຊາບ ມີໂຊກມີລາບຢູ່ດີມີແຮງ ຍົກມືໄປໄດ້ເງິນແສນ ແທງມືໄປໄດ້ເງິນໄດ້ຄຳ ຕື່ນເຊົ້າມາຍັງຈ່າຍແຕ່ເງິນແຕ່ຄຳເດີ ຄູ່ຜົວເມຍຄູ່ນີ້. ເທວະດາ ມື້ນີ້ກໍຂໍນິມົນ ລາທະນານິມົນກັບສູ່ສະຖານພູມລຳເນົາທີ່ຢູ່ເນາະ. ມື້ນີ້ກໍຖືວ່າຈົບພິທີທາງສາສະໜາ ຫຼືວ່າທາງຮີດຄອງປະເພນີເຮົາ ມື້ນີ້ກໍຖືວ່າຈົບລົງພຽງເທົ່ານີ້. ກໍມອບໃຫ້ທັງໂກດທັງຕາ. ຜູກແຂນແລ້ວລຽບຮ້ອຍ ກໍໂອລ້ຽງເອົານ້ຳມາສົ່ງ ຊິໄດ້ເມືອ. ຈັກຄືນຊິເມືອ? ຈັກສາມບໍ່ຊິເມືອນີ້? ຊິເມືອປະໂອລ້ຽງລະ ຜູກແຂນແລ້ວລະ. ຢາກກິນນ້ຳ ຢາກກິນນ້ຳ. ເອົ້າ ຈັກຄືນຊິເມືອບາດນີ້? ສາມຄືນ. ພາເມຍເມືອ ມີບໍ່ແລະລົດເມືອ? ຢ່າພາວໄປຕິແລະ. ແຮ ໂອ້ ໄປແລ້ວພີ່ນ້ອງເອີຍ ໂອ້ ໂອ້ ເວລານີ້ກໍຊິໄດ້ເມືອປະທ່ານໂອລ້ຽງແລ້ວນະ ຜູກແຂນແລ້ວລຽບຮ້ອຍແລ້ວທຸກຄົນເອີຍ. ເພິ່ນວ່າຄົບສາມຄືນແລ້ວເພິ່ນຊິພາເມຍເພິ່ນເມືອຢາມແມ່ຍ່າເພິ່ນວ່ານະ ຊິໄດ້ເມືອປະເພິ່ນ ຜູກແຂນແລ້ວແຫຼະ ຊິເມືອປະກ່ອນນ້ອງໄພ້ເອີຍ. ຊິພາເມຍເມືອຈັ່ງໃດລະບາດນີ້? ຜົວມຶງຫາບໍ່ຈັກອີຫຍັງນີ້ບໍ່? ໄປທາງໃດກໍໄປນຳກັນ. ລູກໃພ້ຫຼ້າ ຊິເມືອປະແລ້ວ. ໂອ້